ສະບາຍດີ. ພໍດີວ່າທາງອ້າຍ ເວົ້າອ້າຍແລ້ວບັດ ອ້າຍສົມພອນເນາະ ອ້າຍສົມພອນລາວຊິຈ່າຍເງິນໃຫ້ທາງພໍ່ຊ່າງເພິ່ນ ພີ່ນ້ອງເນາະ ຊ່າງໄຟຟ້າເນາະ ຈຳນວນເງິນ 5 ລ້ານ 5 ລ້ານ ຊິໄປຈ່າຍ ຄ່າກົງເຕີ ຄ່າກົງເຕີເນາະ. ໂດຍ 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 ເອົາ ອີ່ຫຼ້າມອບເງິນໃຫ້ເພິ່ນເລີຍລູກ 5 ລ້ານກີບເນາະ. ພີ່ນ້ອງເນາະ ນັບເບິ່ງເນາະ. ຄົບແລ້ວວ່າ ບໍ່ ຄະແນນ ບໍ່ແມ່ນເນາະ ບໍ່ ຄະແນນຄົບກໍດີໄປເນາະ. ໂດຍ ຄະແນນເກີນກໍຢ່າວ່າກັນເນາະ. ໂດຍ ຄັນວ່າເກີນກໍ ເຈົ້າກໍຢ່າປາກ. ມາທາງນີ້ ມາທາງນີ້ ເອົາຢອກ ເອົາຢອກ. ໂອ້ ຄັກແຫຼະບາດນີ້ພີ່ນ້ອງເນາະ ໝາກພ້າວອີກບໍ່ດົນນີ້ກໍເພິ່ນຊິໄດ້ລົງແລ້ວເນາະ. ແນວມັນແຫຼະ ເພາະວ່າຢ້ານແຫຼະເວລາຝົນຕົກ. ຕົວນີ້ມັນກໍໄປໃສ່ ໃບ 50 ໃບ 50 ໃບ 50. ໄດ້ຄົບ ຄົບ. ເອົາ ຂອບໃຈຄືກັນເດີພໍ່ເດີ ຂອບໃຈຫຼາຍໆ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງໃກ້ທາງໄກເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອນ Channel ເນາະ. ເປີດພາບມາມື້ນີ້ກໍຢູ່ທີ່ບ້ານຂອງນ້ອງປູນາເພິ່ນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍທາງເພິ່ນມາເຂົ້າຟືນເຂົ້າໄຟໃຫ້ທາງນ້ອງປູນາເນາະ. ນີ້ທາງຊ່າງໄຟເພິ່ນມາເດີນສາຍໄຟພີ່ນ້ອງເອີຍ ເດີນສາຍໄຟເຂົ້າບ້ານໃຫ້ທາງນ້ອງປູນາເພິ່ນ. ນ້ອງປູນາເພິ່ນກໍຂຶ້ນຢູ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ຂຶ້ນຢູ່ບ້ານໃໝ່ແລ້ວເປັນທີ່ຮຽບຮ້ອຍແລ້ວເນາະ. ນີ້ທາງຊ່າງໄຟເພິ່ນມາເຂົ້າຟືນເຂົ້າໄຟໃຫ້ພີ່ນ້ອງເອີຍ. ສະບາຍດີ ໂດຍ ພໍ່ນ້ອງປູນາເນາະ ສະບາຍດີທາງບ່າວລາວ ບ່າວໄລ ບ່າວນ້ອຍເພິ່ນເນາະ. ອັນນ່າ ນ້ອງເອັດເພິ່ນໃສ່ຫຼາຍໂພດ ຖ້ວຍໜຶ່ງ ເພິ່ນຕຳເພິ່ນກະບໍ່ໄດ້ໃສ່ປາແດກ ເພາະວ່າເພິ່ນວ່າເພິ່ນບໍ່ໄດ້ກິນປາແດກຕິ ຫຼືວ່າແນວໃດເນາະ ມັນບໍ່ມີເນາະ. ຄັນວ່າເປັນຈຳເຮົາຕຳນະ ເຮົາຊິໃສ່ປາແດກ ບໍ່ຄ່ອຍໄດ້ກິນປາແດກບໍ່ອ້າຍ? ບໍ່ ກິນຄືກັນ ແຕ່ເປັນ ບາງຄອບຄົວ ບໍ່ ເປັນບາງຄົນຊື່ໆ ແບບວ່າ ເປັນບາງຄົນ ມັນມີພະຍາດໃນໂຕນະ ກິນຮາກຢາຮາກຫຍັງກໍຄະລຳ ກໍເລີຍບໍ່ກິນເນາະ. ແບບວ່າກິນຮາກຢາພື້ນເມືອງຊະ ໂດຍ ເພິ່ນວ່າໃຫ້ຄະລຳໂຕນີ້ເດີ ໂດຍ ເພິ່ນກໍຕ້ອງຄະລຳຫັ້ນນະເນາະ. ນັ້ນກໍກິນບໍ່ໄດ້ ໂອ້ ໂອ້ ພີ່ນ້ອງເອີຍ. ເອົາໄປເບິ່ງນຳກັນ ເອົາໄປເບິ່ງນຳລູກກັນ. ທາງນ້ອງປູນາເພິ່ນໄປເອົາມົດແດງ ເອົາມົດແດງມາໃສ່ຫຍັງໃຫ້ອ້າຍ? ຕຳສົ້ມ. ອໍ ຕຳສົ້ມ. ພີ່ນ້ອງເອີຍ ບໍ່ມີແມ່ເປ້ງແລ້ວເນາະ. ໄຂ່ ໄຂ່ກໍມີ. ຈະໄປເອົາຢູ່ໄກຢູ່ບໍ່ນີ້? ໂອ້ ເບິ່ງ ບໍ່ແມ່ນແຖວນີ້ແຕ່ວ່າ ໂອ້ ໄຂ່ແລ້ວເດ້ ໄຂ່ຕຶງແລ້ວເດ້ນີ້. ເອົາໄປໃສ່ຕຳບັກລະມົດເດີ. ເຈົ້າຊິເຮັດແນວໃດກິນນີ້ນະ? ຕຳໃສ່ບັກລະມົດຄັກ ເຮັດແຈ່ວ ເຮັດແຈ່ວ ເຮັດແຈ່ວສົ້ມນະ ເຫັນ ແຈ່ວສົ້ມ ຕຳກິນກັບໝາກມີ້ບໍ່? ສາວມອນນະ ມັກກິນຕຳສົ້ມ ຕຳມົດແດງຫັ້ນລະ. ໂອ້ ເວົ້າໄລ່ ມື້ນັ້ນກໍຕຳ ຕຳລະລາ. ໄປເອົາຈັກຄົນນ້ອງຫຼ້າ? ໄປເອົາກັບສາວມອນ. ອໍ ເອົາກັບສາວມອນສອງຄົນ. ເອົ້າ ຄົບລະ ເຄັມ ເຄັມ ໃສ່ເກືອ ເກືອ ໃສ່ເກືອ. ອໍ ຂ້ອຍກໍວ່າຢູ່ ຄືວ່າຫາຊິເອົາມາເຄັມ. ອໍ ໃສ່ເກືອແລ້ວມັນຕາຍໄວບໍ່? ຕາຍໄວ ເນົ່າເດ້. ໂອ້ ຄັກໆໆ ແກງໜໍ່ໄມ້ພ້ອມບໍ່ນະ? ມີທຸກຢ່າງ ໄປກັບນ້າສາວພີ່ນ້ອງເນາະ. ໜໍ່ໄມ້ກໍໄດ້ເນາະ. ໂອ້ ເບິ່ງ ໄມ້ບົງ ບໍ່ມາກນີ້ຊິງານ ເອົາເມືອບໍ່? ຢາກຢູ່ເດ້ ດຽວເອົາມາຝາກ ແຊບຢູ່ເດ້ ກິນກະ ວ່າຍັງບໍ່ທັນສຸກ ຄັນວ່າເອົາໄວ້ສອງມື້ ມື້ອື່ນ ໂດຍ ມື້ອື່ນ ມື້ອື່ນ ອັນນີ້ສຸກແລ້ວບໍ່ນີ້? ໂອ້ ອັນນີ້ສຸກແລ້ວ ຂ້ອຍຍັງບໍ່ເຄີຍກິນ ລອງດູບໍ່ໄດ້ ມາໃຫ້ເມຍກິນລອງເບິ່ງ ລອງເບິ່ງບໍ່? ແຊບເດ້ ແຊບບໍ່? ແຊບຄືໝາກຂຽບນີ້ ໝາກຂຽບບໍ່ນີ້? ລອງເບິ່ງ ໝາກຂຽບອິນເດຍ ມີເລີຍ ເວົ້າອີ່ຫຼີ ຂ້ອຍຍັງບໍ່ເຄີຍເລີຍນີ້ ອ້າວ ລອງເບິ່ງ ເປັນແນວໃດ? ລອງເບິ່ງກ່ອນເດີ ຫອມບໍ່? ເຫັນເພິ່ນພາກັນເຮັດເຮືອນ ມັນກໍຄືກັນກັບໝາກຂຽບຫັ້ນແຫຼະພີ່ນ້ອງເອີຍ ແຕ່ຢູ່ ທາງຊ່າງເພິ່ນ ເຂົາເອີ້ນໝາກຫຍັງນ້ອງປູນີ້? ໝາກໂຕຫົດ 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 ບ້ານເຮົາເອີ້ນຫຍັງ? ບ້ານເຮົາມີບໍ່? ບໍ່ມີເດ້ບ້ານເຮົາ ແຖວບ້ານເຮົາບໍ່ຄ່ອຍມີເນາະ ມີກໍເລັກໆນ້ອຍໆແຫຼະ ມີກໍສ່ວນໜ້ອຍເນາະ ສ່ວນໜ້ອຍແຫຼະ ບໍ່ມີດອກສ່ວນຫຼາຍ ແຕ່ກີ້ເຄີຍເຫັນຢູ່ພີ່ນ້ອງເອີຍ ໝາກນີ້ເນາະ ຄືເດະ ໆ ໄປແຕ່ດົນແລ້ວນ້ອງປູ ນ້ອງປູທັກຫາບ່າວໄລ ແລ້ວກໍບ່າວນ້ອຍ ໄປຕັດກ້ວຍ ເອົາອີກ ຫາໜໍ່ໄມ້ ຫາໜໍ່ໄມ້ມາແກງ ໄປຫາຢູ່ແຖວໃດໜໍ່ໄມ້ນີ້? ຢູ່ແຄມທາງ ຕິດກັບຫ້ວຍກັບໜອງ ຄືເປັນຄົນໜໍ່ໄມ້ ໜໍ່ໄມ້ຫຍັງ? ໜໍ່ໄມ້ໄລ່ ໜໍ່ໄມ້ບົງ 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 ວານນີ້ໄດ້ເຕັມຖ້ວຍ ມີໜໍ່ໄມ້ພີ່ນ້ອງ ຍາມນີ້ເນາະ ຖ້າຍາມນັ້ນແຮງຊິຫຼາຍເນາະ ຍາມຝົນ ຜັກເສີມ ຜັກເສີມ ໂອ້ ເສີມໃສ່ລາບໃສ່ກ້ອຍພີ່ນ້ອງເອີຍ ຈາກເຮືອນເລີຍເນາະ ເດັດເອົາຢູ່ນີ້ເດີ ພີ່ນ້ອງ ເຮືອນນ້ອງປູເພິ່ນກະເດີນສາຍຟືນສາຍໄຟ ຕົ້ນລະມຸດຕະກີ້ແຕ່ກ່ອນມັນກໍໃຫຍ່ເດ້ເນາະ ໃຫຍ່ແຮງ ເພິ່ນເດີນສາຍໄວ້ກ່ອນພີ່ນ້ອງເອີຍ ຍັງບໍ່ທັນເຂົ້າກະດົງກະດານໄຟເນາະ ອັນນີ້ຫຼາຍປີແລ້ວບໍ່ ແຕ່ຕົ້ນ ພີ່ນ້ອງ ສາຍໄຟ ເພິ່ນເດີນຫວ່າງເຊົ້ານີ້ພີ່ນ້ອງເອີຍ ໃກ້ໃນເຮືອນນ້ອງປູເພິ່ນນີ້ ໃກ້ກັບຫຼັກເສົາໄຟພີ່ນ້ອງເອີຍ ກະສະອອນໝາກອັນນີ້ພີ່ນ້ອງເອີຍ ໝາກລຳນົມບໍ່ເຂົາເອີ້ນ ຫຼືໝາກຫຍັງນີ້ເນາະ ດົກອັນນີ້ນີ້ ໝາກລຳນົມ ແມ່ນແຫຼະ ພີ່ນ້ອງເອີຍ ຕົ້ນພ້າວເພິ່ນກໍ ປ້າ ສູງອີ່ຫຼີນີ້ ເດີນສາຍຟືນສາຍໄຟໄວ້ກ່ອນພີ່ນ້ອງເອີຍ ຍັງບໍ່ທັນເຂົ້າກະດານໄຟເນາະ ເຮືອນນ້ອງປູນາເພິ່ນພີ່ນ້ອງເອີຍ ຂຶ້ນຢູ່ໄດ້ຫຼາຍມື້ແລ້ວ ຢູ່ຂ້າງບົນເພິ່ນກໍຕິດດອກຟືນດອກໄຟແລ້ວແຫຼະພີ່ນ້ອງເອີຍ ດອກໄຟຊິເປັນດອກໄຟກຸ້ມໆເລີຍພີ່ນ້ອງເອີຍ ບໍ່ແມ່ນດອກໄຟຫຼອດເນາະ ບໍ່ແມ່ນດອກໄຟຍາວ ສະບາຍດີນ້ອງດອກແກ້ວ ເຊີນເຂົ້າພຸ້ນນະ ພຸ້ນເນາະ ພຸ້ນນະ ພຸ້ນເນາະ ເຊີນເຂົ້າພຸ້ນ ເຊີນເຂົ້າເຈົ້ານາຍເນາະ ລືມເພິ່ນເວົ້າ ກິນເຂົ້າກິນນ້ຳແລ້ວບໍ່? ແມ່ນ ກິນແລ້ວ ໄດ້ຫຍັງກິນທ່ຽງ? ກິນກັບຫຍັງ? ໜ້າຕາຄ້າຍໆກັນເນາະ ຄ້າຍກັນຢູ່ ຄ້າຍກັນຢູ່ ໃຊ່ແລະ ເປັນພີ່ນ້ອງກັນເດ້ ພີ່ນ້ອງກັນເນາະ ແຕ່ວ່າຜູ້ນ້ອງຢາກເຂີນໆແດ່ ອາຍແດ່ເນາະ ຄືໝາກກ້ວຍບັດນີ້ ບໍ່ໄດ້ໄປໂຮງຮຽນເບິດສອງຄົນແລ້ວບໍ່ມື້ນີ້ນະ? ໂດຍ ແຕ່ອາຈານພາລວມ ອໍ ອາຈານພາລວມ ອໍ ຕ້ອງບັດມາເບິ່ງດອກບົວ ບໍ່ໄດ້ຕຽມນ້ອງເລີຍເນາະ ອໍ ມາເບິ່ງຮອບນີ້ວ່າເປັນດອກແລ້ວເນາະ ເປັນດອກແລ້ວ ດອກບົວ ດອກບົວ ໄດ້ມົ້ງກາງຢູ່ນີ້ ມື້ວານນີ້ ແມ່ນ ໝາເຂົ້າຕະຫຼອດ ໝາເຂົ້າຕະຫຼອດ ກໍເລີຍເອົາໄປຂັງໄວ້ຢູ່ພຸ້ນ. ເພິ່ນວ່າມີຄົນນອນຢູ່ຂ້າງລ່າງວານ ແຕ່ເປັນກາງມຸ້ງເປັດ ເນາະ ອໍ ມື້ວານນີ້ນະບໍ່? ກາງມຸ້ງໃຫ້ເປັດນອນບໍ່? ແມ່ນ ກິນເປັດ ຢ້ານຍຸງກິນເປັດ ຢ້ານຍຸງກິນເປັດບໍ່? ໄປປ່ອຍໄວ້ໃສສະບັດ? ປ່ອຍໄປແລ້ວ ບໍ່ຢາກພອກ. ຂັງໄວ້ບໍ່ ຫຼືວ່າປ່ອຍ? ອໍ ບໍ່ໄດ້ເອົາໄປຂັງໄວ້ຢູ່ນ້ຳໜອງ ໃຫ້ມັນຫຼິ້ນນ້ຳ. ຮະ ແຕກເບິດແລ້ວ ຕາຍບາດນີ້ ໄດ້ຊິໄດ້ກິນບາດນີ້. ໂອ້ຍ ຮະ ບໍ່ໄດ້ກິນບໍ່? ໂອ້ ໄປຈັບໄດ້ໜ່ວຍໜຶ່ງ. ອໍ ໂຕ ລັກກິນແຕງຂ້ອຍພຸ້ນແລ້ວ. ຍັງແດ່ຊັ້ນໃນສວນ? ໝາກຖົ່ວແຫຼະ. ຍັງແດ່ໝາກຖົ່ວ. ອໍ ກິນໝາກຖົ່ວແທນແທ້. ອັນສວນເກົ່າເປັນໃດ ເປັນໝາກດອກ ໝາກພິກ ໝາກໄຜ່? ຍັງບໍ່ເປັນດອກ. ເອີ ຍັງບໍ່ເປັນເນາະ. ເປັນຫຍັງ ປູກຫຍັງໃນສວນ? ມັນປູນປະໄວ້ໃນນີ້ ມີປູນທີ່ເພິ່ນເອົາມາແຈກບໍ່? ແມ່ນບໍ່? ປູນຊື້ບໍ່? ປູນເພິ່ນແຈກ. ທີ່ວ່າຊິເຮັດຫ້ອງນ້ຳນີ້ບໍ່? ຍັງ. ໄປພີ່ນ້ອງເອີຍ ພາມາເບິ່ງຫ້ອງນ້ຳນ້ອງປູນາເພິ່ນ. ອັນນີ້ໃນຜັກຫຍັງນີ້ຕາກໄວ້ນີ້? ໃນຜັກກາດບໍ່? ອໍ ຜັກກາດດອກບໍ່ ຫຼືຜັກກາດຫຍັງ? ຜັກກາດໃຫຍ່ ໃບໃຫຍ່. ອໍ ຜັກກາດເບິ່ງບໍ່? ໃຫຍ່ນ້ອຍ ໆ ຜັກກາດເບິ່ງ. ເພິ່ນກ້າໄວ້ພີ່ນ້ອງ ຕາກແດດໄວ້ໃຫ້ມັນແຫ້ງມັນຫຍັງ. ມາມື້ນັ້ນ ມາຄືຊິຫຼາຍເລີຍນີ້ ມາພຸ້ນເນາະ. ນ້ຳໜອງກໍບົກແລ້ວພີ່ນ້ອງເອີຍ. ອໍ ມາເບິ່ງບ່ອນຫ້ອງນ້ຳນ້ອງປູນາເພິ່ນ. ອັນນີ້ຂຸດໄວ້ແລ້ວຫຼືບໍ່ນີ້? ອໍ ຂຸດໄວ້ແລ້ວ ລໍແຕ່ເອົາທໍ່ລົງ. ມັນໝາກເດື່ອບໍ່? ເອົ້າ ໝາກເດື່ອເດ້ຫະ. ເອົາ ບໍ່ແມ່ນບໍ່? ເອີ ກິນກໍໄດ້ເບື່ອບໍ່? ຢ້ານປ່ອງນະ. ຄັນແຖວນັ້ນໃສ່ຫຼາຍ. ໂອເຄ ໃສ່ໃຫ້ທາງບ່າວນ້ອຍເພິ່ນໄປທ່ຽວ. ພີ່ນ້ອງເອີຍ ທາງນີ້ກະນ້ອງປານ້ອງປູນາເພິ່ນກະເລີ່ມບົກແລ້ວພີ່ນ້ອງເອີຍ. ມາຮອບນີ້ນ້ຳບົກແລ້ວພີ່ນ້ອງເອີຍ ເຫຼືອຢູ່ບໍ່ຫຼາຍເນາະ. ມາມື້ນັ້ນກະນ້ອງປູນາເພິ່ນລົງຊ້ອນພີ່ນ້ອງເອີຍ ລົງຊ້ອນປາ ນ້ຳຍັງຫຼາຍຢູ່. ມາຮອບນີ້ບາດຍັງເຫຼືອບໍ່ຫຼາຍພີ່ນ້ອງເອີຍ ນ້ຳກະເລີ່ມບົກເລີ່ມແຫ້ງແລ້ວ. ອັນນີ້ກໍສວນຜັກເພິ່ນ. ມາເບິ່ງສວນຕົວນີ້ ໃສ່ລະຫັດແລ້ວພີ່ນ້ອງເອີຍ. ອັນນັ້ນປູກຫຍັງແດ່ໃນສວນນີ້? ປູກຫຼາຍຢ່າງ. ປູກຫຼາຍຢ່າງ ປູກໝາກພິກໝາກຫຍັງບໍ່? ໝາກຖົ່ວ ໝາກແຕງ. ເອີ ໝາກຕາຫົດ. ເອົາໝາກຕາຫົດ ເບິດແລ້ວບໍ່? ເອົ້າ ທາງນີ້ຊິເປັນສວນຜັກເພິ່ນພີ່ນ້ອງ. ປາດ ໝາກຖົ່ວ ຜັກຈົນວ່າສູງ. ແມ່ນແຫຼະ ເບົາໆ ຕົວນັ້ນແຫຼະ. ອໍ ອັນນີ້ໝາກແຕງ. ແຕ່ໃຜມາລັກນີ້? ໃຜມາລັກໝາກແຕງນີ້ ບໍ່ເຫຼືອຈັກໝາກເລີຍ. ເອົາ ເຫຼືອແຕ່ໝາກນ້ອຍມັນ. ນີ້ໃສ? ນີ້ຫາບໍ່ນ້ອຍ. ໂອ້ ຂ້ອຍກໍລັກ ແລ້ວ ລັກເລີຍ. ເອີ ຜັກກາດເພິ່ນກະດອກເບິດແລ້ວພີ່ນ້ອງເອີຍ. ແຕ່ສອນແຕ່ຕົ້ນໝາກພິກເນາະ ງາມແລ້ວ ກຳລັງຊິອອກດອກ. ເດ້ຫາເປັນໝາກເດ້ຫາ ກຳລັງເປັນໝາກນ້ອຍ. ຕົວແກ່ເດ້ ແກ່ກໍຫົດແຫຼະ. ນີ້ພີ່ນ້ອງ ຕົ້ນໝາກພິກເພິ່ນກໍຫຼາຍ ຫຼາຍຕົ້ນຫຼາຍກົກຢູ່ເນາະ. ອັນນີ້ຜັກຫຍັງສະນ້ອງປູນານີ້? ເອີ້ນຜັກສ້ຽນບໍ່? ຜັກຂົມ. ບໍ່ແມ່ນບໍ່? ຄິດວ່າຜັກສ້ຽນ ຄິດວ່າຜັກສ້ຽນທີ່ເຂົາຄັ້ນສົ້ມຜັກນະ ບໍ່ແມ່ນຊະເນາະ. ພໍລູກ ພໍແລ້ວ. ຫຼາຍອ່ະ ເປັນປະຈຳ. ໂອ້ ຜັກອັນນັ້ນກໍຈົນ ບໍ່ໄດ້ໃຫ້ບໍ່? ເອີ ໝາກຖົ່ວບໍ່? ແມ່ນ. ໂອ້ ຂອບໃຈເດີ. ຫວານ ຫວານບໍ່? ບໍ່ໄດ້ສີດຢາບໍ່ນີ້? ຖາມເບິ່ງໝໍນ້ອຍລະ ໝໍນ້ອຍກິນ ເປັນແນວໃດ? ເອີ ປູກຕາມທຳມະຊາດເນາະ ບໍ່ໄດ້ ທຳມະຊາດ. ບໍ່ໄດ້ໃສ່ ຫວານເນາະ ບໍ່ໄດ້ສີດຢາ ບໍ່ໄດ້ໃສ່ປຸຍພີ່ນ້ອງ. ຈະໃສ່ນ້ຳຕານຈັກຖົງນີ້ນ້ອງປູນາ ຄືຫວານແທ້? ບໍ່ໄດ້ໃສ່. ໄປໃຫ້ບໍ່? ຕົວນ້ອງບິວນີ້ບໍ່ໄປລັກໃສ່ ຕົວນ້ອງດອກແກ້ວໄປລັກໂກຍໃຫ້ບໍ່? ນັ້ນແຫຼະ ນ້ອງບິວປູກມະເຂືອ ສວນນ້ອງບິວ ສວນນ້ອງດອກແກ້ວ ສວນໃຜລະ. ອໍ ນີ້ສວນເຈົ້າ. ເປັນຂອງນ້ອງບິວ ຂອງນ້ອງດອກແກ້ວຕົວນະ. ປັນສວນກັນພີ່ນ້ອງເອີຍ. ເອົາ ນີ້ຊິເປັນຕົ້ນບັກນັດເພິ່ນພີ່ນ້ອງເອີຍ. ໂອ້ ຕົ້ນບັກນັດກໍເປັນໝາກຫຼາຍແລ້ວ ຕົ້ນບັກນັດກໍກຳລັງເປັນໝາກນ້ອຍພີ່ນ້ອງເອີຍ. ເວົ້າດູ ເວົ້າຄຳໃດວ່າໄດ້ເລີຍ. ຕົ້ນບັກນັດເປັນສວນເລີຍທາງນີ້. ໂອ້ ທາງນີ້ກໍໂຈມເຄືອກ້ວຍມາໃຫ້ແລ້ວພີ່ນ້ອງເອີຍ. ພໍ່ນ້ອງປູນາ ກ້ວຍນະ ປັນກັນນັ້ນແຫຼະ. ສາມເຄືອເລີຍ. ອໍ ເຄືອນະ ເຄືອນະທັງໃຫຍ່ທັງຍາວ. ແຕ່ວ່າຖືກບ່ອນດິນງາມມັນກໍງາມຄືກັນ ຖືກບ່ອນດິນບໍ່ງາມມັນກໍບໍ່ງາມ. ອໍ ກ້ວຍ ເປັນລິງແລ້ວບາດນີ້ ເຂົາເປັນລິງແລ້ວເນາະບາດ. ໂອ້ຍ ຕາຍແລ້ວ. ນີ້ຫຍັງ? ໂອ້ ມີໝາກລະມົດ ໝາກລະມົດ ໝາກ ຕົງໜຶ່ງ ແລ້ວກໍໝາກລະມົດ ໃຫ້ພິເສດທາງບ່າວລາວ ຕົງໜຶ່ງນີ້ກໍໝົດທີມງານນີ້ແຫຼະ. ໂດຍ ເອີຍ ຂອບໃຈຫຼາຍໆ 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 ທາງພໍ່ນ້ອງປູນາເພິ່ນ. ໂອ້ ມັນສຸກເປັນແນວນີ້ບໍ່? ຄິດວ່າສຸກບໍ່ໄດ້ດຳບໍ່? ຄິດວ່າສຸກຊິໝາກສີດຳໆ. ສີຂາວ. ອໍ ມັນສີຂາວແບບນີ້ເນາະ. ມັນບໍ່ແມ່ນ ບໍ່ແມ່ນໝາກລະມົດຂັງວ່າງ່າຍໆເນາະ. ໂອ້ໂຫ ມັນເປັນໝາກລະມົດຂາວ. ອໍ ຂ້ອຍຊິເຄີຍກິນແບບນີ້ ເຄີຍກິນແຕ່ໝາກດຳໆ ມັນ ຄິດວ່າເຫັນຂຽວໆ ຄິດວ່າຍັງບໍ່ທັນສຸກເນາະ. ໂອ້ ຂອງຝາກຈາກ ໄດ້ຂອງຝາກ ນ້ອງປູນາເພິ່ນພີ່ນ້ອງເອີຍ. ນ້ອງປູນາກັບຄອບຄົວເນາະ. ບໍ່ຈັກກ້ວຍ ບໍ່ຈັກອັນນີ້ ລອງກິນລະເບິ່ງເລີຍຊຸມເຈົ້າເນາະ. ເອີ ລອງຊີມເບິ່ງດູຫາ ບໍ່ລະ ເປັນແນວໃດ? ເອົາມາ ມັນຫວານເດ້. ຂ້ອຍບໍ່ມັກປານໃດໝາກ. ເບິ່ງ ໃຫ້ຂ້ອຍຊີມເບິ່ງດູ. ບາງຄົນກໍມັກກິນເທົ່າໃດພີ່ນ້ອງ ໝາກອັນນີ້ເຂົາເອີ້ນໝາກນ້ຳນົມ. ຂຽບອິນເດຍ. ເອົາ ຂອບໃຈຫຼາຍໆ ອັນນີ້ມາຝາກ ທາງບ້ານເພິ່ນບໍ່ເຄີຍກິນ. ໃຫ້ມັນສຸກກ່ອນ. ໂອ້ ໜ້າກະຍໍເຄືອກ້ວຍມາໃຫ້ອີກແລ້ວ. ປາດ ບາດນີ້ສີ່ເຄືອເລີຍບາດນີ້. ໂອ້ ໂອ້ ເອົາມາແຕ່ໃສອ້າຍ ຄືຫຼາຍແທ້ນີ້? ປູກໄວ້ເປັນສວນເລີຍບໍ່? ກ້ວຍນີ້ ເປັນສວນ. ອໍ ແຕ່ກ້ວຍຂອງປ້າເພິ່ນຢູ່ບ້ານກແປໃນ. ອ້າຍໄປຂໍເຊົ້ານີ້ວ່າຢາກໄດ້ສີ່ເຄືອເດີ ມານີ້ເນາະ ທາງທີມງານນ້ອງວ່າ. ໂດຍ ຈັ່ງໃດກໍຕ້ອງຂໍຂອບມຸກຂອບໃຈອ້າຍສົມພອນເພິ່ນຫຼາຍໆເນາະພີ່ນ້ອງ. ໂດຍ ບໍ່ເປັນຫຍັງ. ມາກໍໄດ້ເຂົ້າຝາກຂອງຕ້ອນ ບໍ່ມີຫຍັງແນວຝາກແນວຕ້ອນ. ບໍ່ນ້ອຍ ຊິມເບິ່ງດູເປັນແບບໃດ? ຫວານ ສົດໆຈາກຕົ້ນ. ຄືອັນນັ້ນແທ້. ຄືຫຍັງ? ຄືໝາກນ້ຳມົດ. ແຊບເນາະ ຫວານຄືໝາກນ້ຳມົດເອີຍ. ແຊບໆ ສະບາຍດີ. ພໍດີວ່າທາງອ້າຍ ເວົ້າອ້າຍແລ້ວບັດ ອ້າຍສົມພອນເນາະ ອ້າຍສົມພອນລາວຊິຈ່າຍເງິນໃຫ້ທາງພໍ່ຊ່າງເພິ່ນພີ່ນ້ອງເນາະ ຊ່າງໄຟຟ້າເນາະ ຈຳນວນເງິນ 5 ລ້ານ 5 ລ້ານ ຊິໄປຈ່າຍ ເຄົາເຕີ ເຄົາເຕີເນາະ. ໂດຍ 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 ເອົາ ອີ່ຫຼ້າມອບເງິນໃຫ້ເພິ່ນເດີລູກ 5 ລ້ານກີບເນາະ. ພີ່ນ້ອງເນາະ ເບິ່ງເນາະ. ຄົບແລ້ວວ່າ ບໍ່ ຄະແນນ ບໍ່ແມ່ນເນາະ ບໍ່ ຄະແນນຄົບກໍດີໄປເນາະ. ໂດຍ ຄະແນນເກີນກໍຢ່າວ່າກັນເນາະ. ໂດຍ ຄັນວ່າເກີນກໍ ເຈົ້າກໍຢ່າປາກ. ມາທາງນີ້ ມາທາງນີ້ ເອົາຢອກ ເອົາຢອກ. ໂອ້ ຄັກແຫຼະບາດນີ້ພີ່ນ້ອງເນາະ ໝາກພ້າວອີກບໍ່ດົນນີ້ກໍເພິ່ນຊິໄດ້ລົງແລ້ວເນາະ. ແນວມັນແຫຼະ ເພາະວ່າຢ້ານແຫຼະເວລາຝົນຕົກ. ຕົວນີ້ມັນກໍໄປໃສ່ ໃບ 50 ໃບ 50 ໃບ 50 ໄດ້ຄົບ ຄົບ. ເອົາ ຂອບໃຈຄືກັນເດີພໍ່ເດີ ຂອບໃຈຫຼາຍໆ. ກໍຄືມີແຕ່ລາວນີ້ແຫຼະ ເຂດແຖວນີ້ນະພີ່ນ້ອງເນາະ. ໃສກໍໄດ້ ໃສກໍໄດ້ ຄືແບບລາວໄປແລ່ນເຂົ້າເບິດ ເມືອງນອງກໍໄດ້ ເມືອງນອງກໍໄດ້ ໄປໄດ້ເບິດບໍ່ເຈົ້ານີ້. ໄດ້ໝົດ ໃສ່ລຸຍນີ້ເຈົ້າ. ແບບວ່າລາວຮັບງານທົ່ວໄປນະ. ເຄ ເພາະວ່າເລື່ອງໄຟ ຜູ້ໃດຕ້ອງການລາວກໍໄປໃຊ້ໝົດ ຖ້າຜູ້ໃດຕ້ອງການກໍໄປບໍ່ໄດ້ ແມ່ນ ຜູ້ໃດຕ້ອງການແບບວ່າຢາກໃຫ້ເຂົ້າຟືນເຂົ້າໄຟກໍຕິດຕໍ່ຫາເພິ່ນໄດ້ເນາະ ໂດຍ ທາງພໍ່ ມີບໍ່ໄດ້ກໍ ຊ່າງໄຟຟ້າເດີ ດຽວຖ້າມີໂອກາດ ດຽວໃຊ້ບໍລິການອີກຄືເກົ່າເດີ ໃຊ້ກໍໄດ້ ໄດ້ ໄດ້ ຂອບມຸກຂອບໃຈຫຼາຍໆເດີເນາະ ເອົາ ບາດນີ້ພີ່ນ້ອງກໍຊິຂໍໂຕເດີ ບາດນີ້ເດີ ເຮົາກໍມີແຕ່ຝາກ ເອົາ ໂອເຄ ພໍ່ແມ່ພີ່ນ້ອງ ທາງນ້ອງປູນາເພິ່ນກໍໄດ້ຈ່າຍຄ່າຟືນຄ່າໄຟໃຫ້ທາງຊ່າງເພິ່ນເປັນທີ່ຮຽບຮ້ອຍພີ່ນ້ອງເອີຍ ເຮືອນນ້ອງໄຊເພິ່ນກໍ ເຮືອນນ້ອງປູນາເພິ່ນກໍເຂົ້າຟືນເຂົ້າໄຟແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ສົມບູນແບບແລ້ວເນາະ ບາດນີ້ກໍ ຈັ່ງໃດກໍຕ້ອງດີໃຈນຳທາງນ້ອງປູນາເພິ່ນຫຼາຍໆ ພີ່ນ້ອງເອີຍ ທີ່ໄດ້ເຮືອນງາມ ໄດ້ເຮືອນຫຼັງໃໝ່ເນາະ ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບ່າວຈອນຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ ກໍຝາກກົດໄລກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຈອນນຳເນາະ ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.